ເຊົ້າມື້ນີ້ 9:30 ເຮົາພາທີມງານເທຣດເນາະ ກໍຄືວິນໄປຢູ່ທີ່ສີ່ອໍເດີ ແລ້ວພາດພຽງໜຶ່ງອໍເດີເນາະ ເກືອບຈະໄດ້ສີ່ເມັດຕິດແຕ່ບໍ່ໄດ້ເນາະ ໄດ້ພຽງສາມອໍເດີ ແລ້ວມາວິນກໍຄືອໍເດີທີຫ້າ ອອກໄປຫ້າອໍເດີ ແຕ່ວິນມາສີ່ ພາດໜຶ່ງ ພໍໄດ້ກຳໄລມາ 30 ກວ່າຫຼຽນ ຖືວ່າດີເນາະ. ດຽວຈະໃຫ້ເບິ່ງເນາະ ນີ້ຈະເປັນກຳໄລທີ່ເຮົາພາທີມງານເທຣດຊ່ວງເຊົ້າເນາະ ເວລາຢູ່ທີ່ 9:30 ເນາະ ໄດ້ກຳໄລຢູ່ທີ່ 37 ຫຼຽນເນາະ. ເບິ່ງປະຫວັດການເທຣດ ວິນມາສາມອໍເດີຕິດ ແລ້ວພາດໜຶ່ງ ແລ້ວໄປອີກ 10 ຫຼຽນ ກໍຄືຢຸດເລີຍເນາະ ເພາະວ່າມີກຳໄລຫຼາຍລະ. ໂຕນີ້ວິນເຣດກໍ 80% ໃນການທີ່ເຮົາເທຣດເນາະ ຄ່ອຍເຂົ້າ ກໍຄືມີການແຊແນວທາງໃນການຈຸດເຂົ້າ ຫຼື ຕີເທຣນລາຍໃຫ້ທຸກຄົນໄດ້ເບິ່ງໃນມີດຕິງຄົນໃດທີ່ເຂົ້າຮ່ວມເນາະ. ຄືເຮົາຈະເບິ່ງຈາກຈຸດນີ້ ແລ້ວມາສັງເກດໂຊນນີ້ ເຮົາມາເບິ່ງ ນະ ປັດຈຸບັນທີ່ເຮົາເທຣດ ຄືໂຊນນີ້ ເຮົາເທຣດເມື່ອກີ້ ໂຊນນີ້ ເຮົາຈະມາເບິ່ງໂຊນນີ້ໄປນຳເນາະ ກໍມາຕີໄວ້ໂຊນນີ້. ຈາກນັ້ນເຮົາມາເບິ່ງການເຄື່ອນທີ່ຂອງຕະຫຼາດ ແນ່ນອນອະນາຄົດມັນຈະລົງມາຫາກໍຄືໂຊນນີ້ ເຫັນບໍ່? ມັນພະຍາຍາມທີ່ຈະໄຊເວໃນໂຊນນີ້ ຈາກນັ້ນມັນຈະທຸບໂຕມາຫາໂຊນນີ້ແນ່ນອນເນາະ. ໂຕນີ້ຈະເປັນວິທີການອ່ານກຣາຟໃນຕະຫຼາດໃຫ້ທຸກຄົນເຂົ້າໃຈໄປນຳກັນ.